ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກຄົນຈ້າ. ສະບາຍດີຕອນເຊົ້າເດີພີ່ນ້ອງ ຕອນ 8 ໂມງເຊົ້າ ເຮົາຊິເອົາຮຳໄປເກືອປາ ເອົາຮຳປະສົມໄອ້ຫົວອາຫານພີ່ນ້ອງ ເພາະມັນຈັ່ງປະຢັດ ຫົວອາຫານມັນກະແພງ. ເພິ່ນກິນຮຳນຳ ເອົາຮຳໄປປະສົມຫົວອາຫານ ປະຢັດຫົວອາຫານເນາະພີ່ນ້ອງ. ແລະ ອີກຢ່າງກະປານ້ອຍເຮົາກະຫຼາຍພ້ອມ ເຮົາຊິໄປໝ່ານ້ຳໄວ້ ໃຫ້ມັນຂຶ້ນນ້ຳຈັກໜ້ອຍ ເຮົາຈັ່ງຊິເອົາໄປເກືອ. ເກືອບ ໝັກອັນນີ້ໄວ້ແລ້ວ ກະຊິໄປໃສ່ຜຸຍຕົ້ນໄມ້ພີ່ນ້ອງ. ມື້ຄືນນີ້ຝົນຕົກຄັກໆ ຝົນຕົກແຮງ ຝົນຕົກງາມອີ່ຫຼີມື້ຄືນນີ້ພີ່ນ້ອງ. ບັດນີ້ລະຊິໄດ້ກິນເຫັດປວກ ຊິໝັກອັນນີ້ໄວ້ໃຫ້ມັນອ່ອນ ເຮົາຈັ່ງໄປເກືອເດ້ພີ່ນ້ອງ. ຕອນນັ້ນກະຊິໄປຫວ່ານຜຸຍກ່ອນ ຫວ່ານຜຸຍໃຫ້ຕົ້ນໄມ້ກ່ອນ ເພາະວ່າມັນຊຸ່ມຝົນຕົກເດ້. ປານ້ອຍຈັ່ງຊິໄດ້ກິນງ່າຍຫັ້ນນະ. ແລ້ວກະຊິໄປໃຫ້ຜຸຍ ໃສ່ຜຸຍ. ໄປໃຫ້ຜຸຍຫົວຕົ້ນໄມ້ກ່ອນເດີພີ່ນ້ອງເດີ. ເມື່ອຝົນຕົກແລ້ວ ຊິມາໃສ່ຜຸຍ ໃສ່ຜຸຍຕົ້ນໄມ້ໃຫ້ມັນງາມພີ່ນ້ອງເອີຍ. ແລ້ວເຂົາເຈົ້າເລີ່ມອອກໄຖໄຮ່ໄຖນາແລ້ວບັດນີ້. ຝົນຕົກມື້ຄືນນີ້ ຕົກຂ້ອງຕົກງາມອີ່ຫຼີ ຕົກຄັກໆ. ມາໃສ່ປຸຍນຳກັນເດີຈ້າ. ໃສ່ປຸຍເຮົາຕ້ອງມານີ້ ມັນຕ້ອງດຸນ ເຮົາໂລຍປຸຍແລ້ວ ເຮົາຕ້ອງມາດຸນຂີ້ດິນມັນນຳເດີ ຄັນບໍ່ດຸນຂີ້ດິນມັນໄດ້. ຝຸ່ນປຸຍໄມ່ໃຫ້ຂາດ. ໄປລອບນີ້ກະຖິ້ງໜ້າຝົນໃຫ້ມັນຍາວໄປເລີຍພີ່ນ້ອງ. ໄຄຢູ່ ເມື່ອຄືນນີ້ຝົນຕົກແຮງເຕີບຢູ່ ກໍພໍໄດ້ຊຸ່ມຊື່ນແດ່ ພໍໄດ້ບໍ່ໄດ້ຫົດແດ່ພີ່ນ້ອງ. ເມື່ອວານນີ້ຫົດຈຸລິນຊີ ວັນນີ້ກໍມາໃສ່ຝຸ່ນ. ຕໍຕົ້ນເກົ່າມັນຍັງຢາກອອກເດ້ພີ່ນ້ອງນີ້ ຕໍຕົ້ນແບບວ່າ ພີ່ນ້ອງ ພໍເຮົາໃສ່ຮຳ ເຫັນເດ້ ມັນເລີ່ມແຕກແລ້ວ ເຮົາກໍຈະມາໃຫ້ອາຫານປາ. ນ້ຳຂຸ່ນເດ້ມື້ນີ້ ມື້ຄືນນີ້ຝົນຕົກແຮງ ນ້ຳຍື່ງຂຶ້ນນະຈັກ 2 ຂີດ. ປົນກະຮຳພີ່ນ້ອງ. ເອົາປົນກັບຮຳ ນ້ຳສີຂຸ່ນໆ ຝົນຕົກເມື່ອຄືນນີ້. ປານ້ອຍຫຼາຍ. ເກືອປາແລ້ວກໍຊິໄປຫຼິ້ນກັບອຳມາລາກ່ອນພີ່ນ້ອງ ບໍ່ໄດ້ໄປຫຼິ້ນຫຼາຍມື້ແລ້ວ ຫາຫຼິ້ນ ໄປຫາຫຼິ້ນ ໄປຫາຖ່າຍຄອກຖ່າຍຄລິບ ຫາອອກຫາເງິນນັ້ນແຫຼະພີ່ນ້ອງເອີຍ ພໍໄດ້ຍອດວົງຍອດວິວ. ມື້ນີ້ລູກປານະ ມັນເລີ່ມເຂົ້າມາເລີຍ ມັນຫາກມັກມາຫຼິ້ນບ່ອນນ້ຳອັນນີ້ຂອງນາຍເດ້ ເພາະວ່າມັນມັກມາຫຼິ້ນນ້ຳໃໝ່ ເຫັນບໍ່? ມັນມາຊອມສະເຫຼັດຫັ້ນເດ້ ການນ້ຳຂຶ້ນຫຼາຍເຕີບ ຝົນຕົກເມື່ອຄືນນີ້ ໄດ້ຮອຍນ້ຳຂຶ້ນ. ຄັນນ້ຳເຕັມສະກໍພໍຊິໄດ້ເປີດນ້ຳຕົກໄຫຼຕາດໆລົງສະຢູ່. ເຫັນບໍ່ ຄັນເປີດຕອນນີ້ພັດຢ້ານມັນອັນນີ້ ຢ້ານມັນເຈື່ອນ. ຄັນວ່ານ້ຳນະ ຄັນມັນເຕັມ ມັນຊິເຕັມປະມານນີ້ ເຕັມປະມານນີ້ ອ້າຍນາງເຮັດກຳນົດໄວ້ແລ້ວ ເຕັມປະມານນີ້. ພໍນ້ຳຕົກໃສ່ກໍນ້ຳຕະ ກໍຊິເປັນບ່ອນປາຫຼິ້ນນ້ຳ. ແຕ່ວ່າຕອນນີ້ນ້ຳມັນບໍ່ທັນໄດ້ຫຼາຍເນາະພີ່ນ້ອງ. ນ້ຳມັນຫຼາຍແລ້ວຈັ່ງຊິໄດ້ເປີດນ້ຳຕົກໃຫ້ມັນໄຫຼຕາດໆໆ ໃຫ້ປາຫຼິ້ນ. ມັນກໍຊິເຮັດໃຫ້ປາໄຂ່ໄວ ເຮັດໃຫ້ປາໃຫຍ່ໄວເດ້ພີ່ນ້ອງ. ການມີນ້ຳພຸ ມີນ້ຳຕົກ ມີລະບົບນ້ຳໝູນວຽນໄຫຼຕາດໆ ໄຫຼແຮງໆນີ້ ມັນເຮັດໃຫ້ປາໃຫຍ່ໄວ. ເພາະວ່ານາງເຄີຍໄປສຶກສາເບິ່ງວ່າເຂົາລ້ຽງແບບເປັນລະບົບນ້ຳວົນ ເຂົາລ້ຽງໃນອ່າງ ໃນອ່າງບໍ່ໄດ້ໃຫຍ່ ອ່າງນ້ອຍໆໜຶ່ງກໍໃຫຍ່ໄວ ເພາະປາມັນໄດ້ຫຼິ້ນນ້ຳ. ແຕ່ຕອນນີ້ໃຫ້ນ້ຳສະເຮົາຂຶ້ນເຕັມສະກ່ອນຈ້າ. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ. ຂອບຄຸນທຸກຄົນເດີທີ່ຍັງຕິດຕາມນາງ ເປັນເຂົ້າມາຊົມມາເບິ່ງມາຊົມ. ເກືອປາແລ້ວຊິໄປຫານາງອຳມາລາພໍ້ກັນພຸ້ນແຫຼະ. ຄືວ່າຊ່າງມາເຮັດເຮືອນນາງແຫຼະ ຄືເຫັນວ່ານາງສັ່ງຫີນສັ່ງຊາຍ ດຽວຊິໄປຫຼິ້ນນຳນາງພຸ້ນລະ ໄປນັ່ງເປັນໝູ່ນາງ ໄປເບິ່ງ ໄປແຍງເຮືອນງາມນາງ. ໂອເຄພີ່ນ້ອງ ຂອບຄຸນທຸກຄົນເດີ ຍັງເຂົ້າມາໃຫ້ກຳລັງໃຈ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍ. ເກືອລູກເກືອເຕົ້າຂ້ອຍກ່ອນ ຊິໄດ້ໃຫຍ່ໄວໆ ມັນແຮງຫຼາຍຢູ່ ລູກແຕກແຊວໆ.